ບັດນີ້ຂ້າຊິໄດ້ເທດແລສະແດງຄວາມອາໄລ ການຈາກໄປນັກເດີນທາງ ຊື່ຮາລຸນໂຊໂລ ຍາຍຜູ້ໂທມາ ຫຼານຂ້ອຍຫາຍໄປໃສນໍ ຄືຕິດຕໍ່ບໍ່ໄດ້ ຈາກໄທແລ້ວໄປຈອດເຈຍ ເສຍຊີວິດແລ້ວຫຼືນີ້ ທີ່ເຂົາຂ່າວຂ່າວມາ ບໍ່ຢາກເຊື່ອສາຍຕາ ບໍ່ຢາກຟັງຄຳນີ້ ຫຼານຂ້ອຍດີພວມສ້າງບ້ານ ໄປທຳງານການທ່ອງທ່ຽວ ຫຼານເປັນຢູທູບເບີ ໄປຮອບໂລກແມ່ນຜູ້ດຽວ ຫຼານຫາກທ່ຽວໄປຫຼາຍທີ່ ໄດ້ເປັນເຫັນກະຫຼາຍບ່ອນ ໃຜໄດ້ເບິ່ງກະອອນຊອນ ໃຜໄດ້ເຫັນກະຍໍຍ້ອງ ວ່າດີເລີດເຈົ້າເກັ່ງຫຼາຍ ທັງບັນຍາຍຄວາມຮູ້ໃນຄລິບວິດີໂອ ບໍ່ມີຄວາມໂທໂສ ເວົ້າຈາບໍ່ທຳຮ້າຍ ໄປທາງໃດກະນອບນ້ອມ ພ້ອມຮັບຟັງການເວົ້າກ່າວ ເຂົ້າໃຈພາສາແລ້ວ ອັງກິດນັ້ນທີ່ສື່ສານ ໃຈເບີກບານຊື່ນແມ່ງ ບໍ່ຄ່ອຍມີໂສກສັນ ຄືນແລະວັນນອນດຽວ ທ່ຽວໄປທາງໄກເຍີນ ໄປຫຼາຍໝ່ອງ ກະໄດ້ເຫັນຫຼາຍທີ່ ຫຼາຍໝູ່ບ້ານ ທ່ານສ້າງກະຕ່າງກັນ ທ້າວອາລຸນໂຊໂລນັ້ນ ເປັນຜູ້ມັກເດີນທາງ ມີຄວາມຝັນແຕ່ເຍົາໄວ ວ່າຢາກໄປທຸກມຸມໂລກ ຈຶ່ງລະຄວາມທຸກໂສກ ຕັ້ງໃຈຮຽນຂຽນອ່ານ ພໍຈາກໄປແຕ່ 4 ຂວບ ທາງແມ່ນັ້ນກະແຍກທາງ ແຕ່ຮາລຸນບໍ່ອ້າງວ້າງ ຢູ່ກັບຍ່າຜູ້ລ້ຽງດູ ມີອາຊີບທຳນາ ບໍ່ໄດ້ຮຽນຫຼັງຈົບແລ້ວ ຈຶ່ງໄປຮັບຈ້າງເມືອງກຸງທີ່ສູງຄ່າ ໄດ້ເງິນມາເກັບໄວ້ ປະຢັດໄດ້ກະຕໍ່ຮຽນ ມີຈັງຫວະໂອກາດ ໄດ້ໄປສອບຊິງທຶນ ໄດ້ທຶນມາຮຽນຈົບ ຢາກໄປທ່ຽວຕາມຝັນໄວ້ ຢາກໄປຕ່າງປະເທດ ກະເດີນດຽວລຸຍດຽວ ງົບປະຢັດວ່າໄວ້ ໄປໃສນັ້ນກະລາວເດີນ ອາໄສໂບກລົດໄດ້ໄວໆ ໄປນຳທາງ ຄົນໃຈດີຈອດຮັບ ຈຶ່ງໃຫ້ໄປນຳດ້ວຍ ວິວສວຍໆ ງາມໆ ໂກ ຮາລຸນໂຊໂລ ກະໄດ້ຖ່າຍໃຫ້ຊາວເນັດເຫັນດ້ວຍ ສະອອນເດຈັ່ງແມ່ນງາມນາ ຂໍໃຫ້ເຈົ້າຜ່ານຂ້າມ ດວງວິນຍານຈາກຈອດເຈຍ ກັບຄືນມາສູ່ໄທແລນ ໄທແລນ ມາຫາຍາຍໄວໆເດີ ຂໍໃຫ້ເທີໄປທ່ຽວພຸ້ນ ເມືອງສະຫວັນນັ້ນອີກຕໍ່ ໂອ້ຍ ເປັນເທວະຮູບຫຼໍ່ໆ ມາຫາຍາຍໃນຝັນເດີ ທ້າວຮາລຸນໂຊໂລ ນໍເຈົ້າ ເສົ້າອີ່ຫຼີ ອີ່ຕົນເດ ສົງສານເຈົ້າ. ຂໍໃຫ້ດວງວິນຍານທ້າວຮາລຸນໂຊໂລ ຢູທູບເບີນັກເດີນທາງຊື່ດັງ ຈົ່ງກັບມາສູ່ມາຕຸພູມແດນໄທ ກັບມາຫາຍາຍ. ຂໍໃຫ້ດວງວິນຍານເຈົ້າຈົ່ງໄປສູ່ພົບພູມທີ່ດີ, ໄປເກີດຢູ່ສະຫວັນເມືອງຟ້າ, ໄປທ່ຽວເມືອງສະຫວັນ ທຸກມຸມຂອງເມືອງສະຫວັນ. ຂໍໃຫ້ເຈົ້າໄດ້ທ່ຽວຊົມເມືອງສະຫວັນທຸກຊັ້ນດ້ວຍເທີ້ນ.